ຕອນນີ້ຂຶ້ນໄດ້ຮອດເກືອບເຄິ່ງໜຶ່ງ ກະຫອບລະ ແມ່ອອກຈົນຮ້ອງລະ. ຊ້ອມໄວ້ມື້ອື່ນ ມື້ອື່ນປະມານ 1700 ເນາະ. ມື້ນັ້ນນະກິນເຂົ້າແຊບ ຍັງອີກໄກເຕີບ. ເບິ່ງຂັ້ນໄດຂຶ້ນໄປ ທີ່ແທ້ມັນບໍ່ໄດ້ຂຶ້ນເຂົາລົງເຂົາແບບນັ້ນ ຄືຢູ່ທາງບ້ານເຮົາ ເຂົາເຮັດທາງໄປເບິດເລີຍ. ນີ້ ສວຍງາມ. ແຕ່ກີ້ນີ້ເຂົາເອົາໄຟຟ້າຂຶ້ນມານີ້ ມີຮອດເສົາໄຟຟ້າ. ໂຕນີ້ກໍຈົນກົງ ເຫຼັກຕົວຢູ ບໍ່ຮູ້ວ່າກົງໄດ້ຈັ່ງໃດ. ຕອນນີ້ກໍຂຶ້ນມາໄດ້ເຄິ່ງທາງລະ ຖືວ່າເມື່ອຍພໍສົມຄວນ. ເມື່ອຍຢູ່ບໍ່ເອື້ອຍ? ເມື່ອຍບໍ່? ອັນນີ້ກໍເປັນຂອງປະເທດເຂົາ ຂອງອິນດູນີ້ເນາະ ໂຕນີ້ເນາະ. ທາດນີ້ ບໍ່ເມື່ອຍບໍ່ນີ້? ບໍ່ເມື່ອຍຈັກໜ້ອຍເນາະ ຟັງແຕ່ສຽງຫາຍໃຈ. ບໍ່ນັ່ງ ປີກາຍມາແລ້ວ ເຂົາຂາຍເຄື່ອງຢູ່ນີ້. ໂອ້ ຢູ່ເທິງພຸ້ນນະ. ແມ່ນຂອງອິນດູ. ນີ້ ເດັກນ້ອຍເຂົາງາມເດ້ ໜ້າຕາດີເດ້ຈຸດນີ້. ເຂົາຂາຍ ເຄ ເຢ ເຢ ສັບຕະປັນນະຄູຫາ ເຢ. ເອົາ ຄືຍ່າງກັບມາ. ອັນນີ້ກໍຄືວິວຢູ່ເທິງພູເຂົາ ຢູ່ຖ້ຳສັດຕະບັນນະຄູຫາ ເປັນວິວງາມໆ. ແມງກະເບືອນີ້ ສອງສາມມື້ລະມາຕອມ. ວິວຢູ່ທີ່ປະເທດອິນເດຍ ຂຶ້ນຢູ່ເທິງພູເຂົາ ເບິ່ງໄປງາມໆເດ້. ການເຮັດເຮືອນຂອງເຂົາເຈົ້າກະ ທົ່ງພຽງກວ້າງໆ. ງານແຕ່ງບໍ່ເນາະ?